ວ່າການປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ຫ້ອງວ່າການສະພາແຫ່ງຊາດ ຮ່ວມປຶກສາຫາລື ແລກປ່ຽນບົດຮຽນວຽກງານຫ້ອງວ່າການ. ເປີດປີທ່ອງທ່ຽວລາວ 2018 ທີ່ແຂວງອຸດົມໄຊ ພ້ອມກັບຂ່າວອື່ນໆອີກຈຳນວນໜຶ່ງ. ທັງໝົດນີ້ຕິດຕາມໄດ້ໃນຂ່າວພາກຄ່ຳປະຈຳວັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກຄ່ຳປະຈຳວັນຈັນທີ 15 ມັງກອນ 2018. ນຳສະເໜີຂ່າວພາກຄ່ຳມື້ນີ້ໂດຍ ສຸນິຕາ ພິມມະສອນ ພ້ອມດ້ວຍຂ້າພະເຈົ້າ ດວງວິເສດ ມິດທິຍາພອນ. ຂ່າວທຳອິດ ໄປເບິ່ງກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງບໍລິຄຳໄຊ ຄັ້ງທີ 8 ສະໄໝທີ 6. ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງບໍລິຄຳໄຊ ຄັ້ງທີ 8 ສະໄໝທີ 6 ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 9 ມັງກອນ 2018 ນີ້ ຢູ່ທີ່ຫ້ອງປະຊຸມສຳນັກງານຫ້ອງວ່າການປົກຄອງແຂວງ ໂດຍພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີບັນດາກຳມະການພັກແຂວງ, ຄະນະປະຈຳພັກແຂວງ, ພະນັກງານອາວຸໂສບຳນານ, ຫົວໜ້າພະແນກການ, ຂະແໜງການ, ກົມກອງອ້ອມຂ້າງແຂວງ ເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ຮັບຟັງການຜ່ານມະຕິວ່າດ້ວຍການແກ້ໄຂພະຍາດອາຍາສິດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຈາກທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ເຈົ້າແຂວງບໍລິຄຳໄຊ. ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຕ້ອງຕິດພັນກັບການປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ, ຕ້ອງເຮັດໃຫ້ການຕ້ານ ແລະ ແກ້ໄຂພະຍາດອາຍາສິດ, ການສໍ້ລາດບັງຫຼວງກາຍເປັນໜ້າທີ່ ແລະ ຄວາມຮັບຜິດຊອບຂອງພະນັກງານທຸກປະເພດ, ທຸກການຈັດຕັ້ງ ແລະ ທົ່ວສັງຄົມ, ເອົາໃຈໃສ່ຕັ້ງໜ້າໃນການສຶກສາອົບຮົມທັດສະນະແນວຄິດ, ຄວາມຮັບຮູ້ເຂົ້າໃຈຕໍ່ຜົນຮ້າຍ, ຄວາມອັນຕະລາຍຂອງແນວຄິດເອກະຊົນ, ປາກົດການອາຍາສິດ ແລະ ການສໍ້ລາດບັງຫຼວງ. ກ່ອນອື່ນໝົດຕ້ອງມີຄວາມເອກະພາບສູງ ແຕ່ເທິງລົງລຸ່ມ, ເລີ່ມຈາກພະນັກງານການນຳຂັ້ນຍຸດທະສາດ, ພະນັກງານນຳພາຄຸ້ມຄອງແຕ່ລະຂັ້ນ ຕ້ອງສຸມໃສ່ນຳພາແກ້ໄຂເສື່ອມຖອຍດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແກ້ໄຂແນວຄິດເອກະຊົນ, ຮັກສາເດີມ, ອັດຕະວິໄສ, ຫ່າງເຫີນຈາກຕົວຈິງ, ຫ່າງເຫີນຈາກປະຊາຊົນ, ຫ່າງເຫີນອຸດົມການຂອງພັກ, ແນວຄິດຈຸ້ມເຈືອເຊື້ອສາຍ, ພັກພວກ, ການສວຍໃຊ້ໜ້າທີ່ຕຳແໜ່ງເພື່ອຜົນປະໂຫຍດສ່ວນຕົວ. ຈາກນັ້ນ ທ່ານ ເດືອນປີ ມຸນທະດີ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງ ຄັ້ງທີ 7 ສະໄໝທີ 6 ເຂົ້າສູ່ຊີວິດຕົວຈິງ ໃນໄລຍະ 3 ເດືອນທ້າຍປີ 2017 ໄດ້ເອົາໃຈໃສ່ປັບປຸງກຳລັງ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ເປັນເຈົ້າການສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ກ່ຽວກັບບັນຫາສີເຖື່ອນຫຼຸດໜ້ອຍຖອຍລົງ, ປະຊາຊົນບັນດາເຜົ່າຢູ່ຮາກຖານບ້ານ ໄດ້ເປັນເຈົ້າການປົກປັກຮັກສາງົບໃນວັນສຳຄັນຕ່າງໆຂອງຊາດ, ຮັບປະກັນຄວາມສະຫງົບປອດໄພໄດ້ 100 ສ່ວນຮ້ອຍ. ການພັດທະນາເສດຖະກິດສັງຄົມມີທ່ວງທ່າຂະຫຍາຍຕົວຢ່າງຕໍ່ເນື່ອງ ຢູ່ໃນລະດັບ 8 ກວ່າສ່ວນຮ້ອຍ. ຊີວິດການເປັນຢູ່ຂອງປະຊາຊົນທົ່ວແຂວງໄດ້ຮັບການພັດທະນາຂະຫຍາຍຕົວຂຶ້ນ. ການຊຳລະໜີ້ສິນລື່ນແຜນການປີ 5.7 ກວ່າສ່ວນຮ້ອຍ, ທຽບໃສ່ແຜນການປີເທົ່າກັບ 93 ກວ່າສ່ວນຮ້ອຍ. ການແກ້ໄຂພາຫະນະນຳເຂົ້າຊື້ຂາຍບໍ່ຖືກຕ້ອງ ກຳລັງດຳເນີນແກ້ໄຂຢ່າງຮີບດ່ວນ ແລະ ວຽກງານອື່ນໆ. ໂອກາດນີ້ ທ່ານ ບຸນມາ ບຸດຈະເລີນ ຮອງເລຂາພັກແຂວງ, ຮອງເຈົ້າແຂວງບໍລິຄຳໄຊ ກໍໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2017 ແລະ ທິດທາງແຜນການປີ 2018 ມູນຄ່າເພີ່ມລວມຍອດຜະລິດຕະພັນພາຍໃນ ຫຼື GDP ບັນລຸໄດ້ 5,023 ຕື້ 908 ລ້ານກີບ, ລື່ນແຜນ 0.03 ສ່ວນຮ້ອຍ, ແຜນການປີ 5,022 ຕື້ 890 ລ້ານກວ່າກີບ, ສະເລ່ຍໃສ່ຫົວຄົນໄດ້ 2,143 ໂດລາສະຫະລັດ. ຂະແໜງການກະສິກຳຂະຫຍາຍຕົວ 3.5 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 12 ກວ່າສ່ວນຮ້ອຍ, ຂະແໜງການບໍລິການຂະຫຍາຍຕົວ 9.5 ສ່ວນຮ້ອຍ. ໃນໄລຍະ 1 ປີທີ່ຜ່ານມາ, ມູນຄ່າການລົງທຶນທັງໝົດ 1,627 ຕື້ກີບ, ກວມ 6 ກວ່າສ່ວນຮ້ອຍຂອງແຜນການປີ 1,525 ຕື້ກີບ. ໃນນີ້ການລົງທຶນຂອງລັດ 121 ຕື້ກວ່າກີບ, ກວມ 6.75 ກວ່າສ່ວນຮ້ອຍ, ການລົງທຶນຂອງພາກເອກະຊົນ 1,089 ຕື້ກີບ, ກວມ 66 ກວ່າສ່ວນຮ້ອຍ, ທຶນຊ່ວຍເຫຼືອລ້າຈາກຕ່າງປະເທດ 47 ກວ່າຕື້ກີບ, ກວມ 2.92 ກວ່າສ່ວນຮ້ອຍ, ການລົງທຶນລະບົບການເງິນ, ເງິນຕາປະມານ 365 ກວ່າຕື້ກີບ, ກວມ 22 ກວ່າສ່ວນຮ້ອຍ ແລະ ວຽກງານອື່ນໆ. ກອງປະຊຸມແມ່ນຈະໄດ້ດຳເນີນໄປເປັນເວລາ 4 ວັນ. ຄະນະບໍລິຫານງານສະຫະພັນແມ່ຍິງແຂວງໄຊຍະບູລີ ໄດ້ສຳເລັດການດຳເນີນກອງປະຊຸມຂອງຕົນ. ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ວັນ, ກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງແຂວງໄຊຍະບູລີ ຄັ້ງທີ 3 ສະໄໝທີ 6 ໄດ້ປິດລົງຢ່າງເປັນທາງການຢູ່ທີ່ຫ້ອງປະຊຸມຂອງພະແນກກະສິກຳ ແລະ ປ່າໄມ້ແຂວງໄຊຍະບູລີ ໃນຕອນແລງຂອງວັນທີ 10 ມັງກອນ 2018 ພາຍໃຕ້ການເປັນປະທານຂອງສະຫາຍ ນາງ ເທວີ ພັນລັກ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີແຂກຖືກເຊີນ, ມີຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເມືອງ, ປະທານສະຫະພັນແມ່ຍິງຮາກຖານ, ຫົວໜ້າໜ່ວຍອ້ອມຂ້າງແຂວງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງແຂວງຄັ້ງທີ 3 ສະໄໝທີ 6 ໃນຄັ້ງນີ້, ຜູ້ແທນກອງປະຊຸມໄດ້ເປັນເອກະພາບການຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ຮັບຮອງເອົາບັນດາເນື້ອໃນທີ່ສຳຄັນ ເປັນຕົ້ນແມ່ນ ຮັບຮອງເອົາບົດສະຫຼຸບການຕີລາຄາຜົນງານການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງຄັ້ງທີ 2 ສະໄໝທີ 6 ທີ່ຜ່ານມາ ແລະ ແຜນວຽກຈຸດສຸມປີ 2018 ເປັນຕົ້ນ ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກສະຫະພັນແມ່ຍິງ, ສືບຕໍ່ປັບປຸງແບບແຜນວິທີເຮັດວຽກ, ວິທີນຳພາສະຫະພັນແມ່ຍິງແຕ່ລະຂັ້ນ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ກໍ່ສ້າງພະນັກງານນຳພາຄຸ້ມຄອງເພດຍິງແຕ່ລະຂັ້ນໃຫ້ໄດ້ມາດຕະຖານ ສອດຄ່ອງກັບແຜນກຳນົດສ້າງພະນັກງານ. ຈາກນັ້ນ, ຄະນະບໍລິຫານງານສະຫະພັນແມ່ຍິງແຂວງຍັງໄດ້ດຳເນີນຊີວິດການເມືອງ ເປັນຕົ້ນແມ່ນ ຕີລາຄາຕໍ່ການນຳພາຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ ໃນໄລຍະຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານແມ່ຍິງແຂວງຄັ້ງທີ 2 ທີ່ຜ່ານມາ, ເຊິ່ງໄດ້ຕີລາຄາສູງຕໍ່ຄວາມຫ້າວຫັນບຸກບືນສູ້ຊົນ, ຄວາມຮັບຜິດຊອບຂອງບັນດາສະຫາຍໃນຄະນະບໍລິຫານງານສະຫະພັນແມ່ຍິງແຂວງ ໃນການປະຕິບັດໜ້າທີ່ນຳພາຂະບວນການແມ່ຍິງ ເປັນຄັນທຸງເຕົ້າໂຮມຄວາມສາມັກຄີໃນຄະນະບໍລິຫານງານສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ແລະ ຊັ້ນຄົນຕ່າງໆ, ພ້ອມທັງນຳພາຂະບວນການແມ່ຍິງປະກອບສ່ວນຢ່າງຫ້າວຫັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງສະຫະພັນແມ່ຍິງແຂວງໄຊຍະບູລີ ກໍຄືແຜນພັດທະນາເສດຖະກິດສັງຄົມຂອງແຂວງ. ພ້ອມກັນນີ້, ບັນດາສະຫາຍຄະນະບໍລິຫານງານ ກໍໄດ້ເປັນເອກະພາບຕໍ່ການຕີລາຄາດ້ານອ່ອນຂໍ້ຄົງຄ້າງໃນການນຳພາ, ເຊິ່ງມີທັງອັນລວມ, ອັນສະເພາະຂອງແຕ່ລະສະຫາຍ, ເພື່ອສືບຕໍ່ປັບປຸງແກ້ໄຂຊີ້ນຳນຳພາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງແຂວງຄັ້ງທີ 3 ສະໄໝທີ 6 ໃຫ້ໄດ້ຮັບຜົນສຳເລັດດີຂຶ້ນກວ່າເກົ່າ. ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 1 ໄດ້ສຳເລັດລົງດ້ວຍຜົນສຳເລັດຢ່າງຈົບງາມ. ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 1 ໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 1 ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 9 ມັງກອນ 2018 ຢູ່ທີ່ສະໂມສອນແຂວງ ແລະ ປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 11 ມັງກອນ 2018 ໂດຍພາຍໃຕ້ການເປັນປະທານຂອງທ່ານ ໄຊພອນ ຄຸນສີລິເຮືອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ. ເຂົ້າຮ່ວມມີທ່ານ ສົມພັນ ແພງຄຳມີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ມີທ່ານ ເພັດຖາວອນ ພິລະວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ, ມີສະມາຊິກສະພາປະຊາຊົນແຂວງ, ຫົວ